ມາພີ່ນ້ອງ ມາທັກທາຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມ ເອົ້າ ເບິ່ງກ່ອນ ໄມໄປໄກແທ້. ທັກທາຍສະບາຍດີເດີພີ່ນ້ອງ ສະບາຍດີຍາມບັນຍາກາດຕອນສວຍໆ ຫຼືວ່າຕອນສາຍໆເນາະ. ບາລີກຳລັງອອກແຕ່ບ້ານພີ່ນ້ອງເອີຍ ກຳລັງຊິເດີນທາງໄປວຽກໄປງານຫັ້ນແຫຼະເນາະ ກໍເລີຍຊິແວະຫາຫຼານກ່ອນ ພໍດີມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງເຈນນີ້ ນ້ອງບິວລີວ່າຊັ້ນເນາະ. ກໍເລີຍຊິຝາກເອົາເງິນໃຫ້ກ່ອນພີ່ນ້ອງເອີຍ ທາງເອື້ອຍຕຸກຕາເພິ່ນເນາະ ເພິ່ນຝາກເງິນມາໃຫ້ຫຼານວ່າຊັ້ນ ກໍເລີຍຊິແວະໃຫ້ກ່ອນ. ກະມື້ນີ້ກະພໍດີທາງບໍ່ຕຽງກະກຳລັງຊິອອກໄປ ພາທີມງານໄປ ຄືວ່ານັ້ນນະວ່າຊັ້ນເນາະພີ່ນ້ອງເນາະ ພາທີມງານໄປ ພາບ່າວຍາວບ່າວນັ້ນແຫຼະໄປຮັບສົບພີ່ຊາຍວ່າຊັ້ນ. ເອີຍ ກໍເສຍໃຈນຳເດີ ທາງບາລີຢ້ານບໍ່ໄດ້ເດີນທາງໄປນຳພີ່ນ້ອງເອີຍ ພໍດີມັນຄາລາຄາຊັງຢູ່ ກໍຊິໄປເບິ່ງງານເຮືອນນ້ອງບຸນທະວີນຳແດ່ຫັ້ນແຫຼະ ບາລີກໍໄດ້. ຕອນແລກກໍວ່າກໍຢາກໄປນຳຢູ່ໄດ໋ພີ່ນ້ອງ ແຕ່ວ່າຖ້າມັນແບບ ຄືທາງບ່າວຕຽງ ຫຼືວ່າບ່າວນີ້ບໍ່ມີໝູ່ມີຄູ່ໄປອີ່ຫຼີ ບາລີກໍໄປນຳໄດ້ຢູ່ ແຕ່ວ່າມັນພໍເຂົາເຈົ້າໄປກັນສາມຄົນແລ້ວຫັ້ນນະ ພໍໄປໄດ້ຢູ່ ກໍຢ່າແຫຼະເນາະ. ຄັນສົມມຸດວ່າລົດບໍ່ມີ ບ່າວຕຽງກໍ ລົດບ່າວຕຽງກໍບໍ່ພ້ອມຫັ້ນນະ ຈັ່ງຊັ້ນຈັ່ງຊີ້ກໍ ບາລີເອົາລົດບາລີພາໄປເລີຍກໍໄດ້ ເພາະວ່າລົດບາລີກໍໄປໄດ້ ເອກະສານມີຄົບເບິດເນາະ. ແຕ່ວ່າທັງນີ້ທັງນັ້ນກໍ ບາລີກໍມັນມີງານພໍດີຄາລາຄາຊັງຢູ່ ແລ້ວກໍທັງນັ້ນກໍພໍໄປໄດ້ຢູ່ ໄປກັນສອງສາມຄົນກໍຖືວ່າໂອເຄແລ້ວເນາະພີ່ນ້ອງເນາະ. ມີແຕ່ບາລີກໍຊິເບິ່ງວຽກເບິ່ງງານທາງພີ້ ພີ່ນ້ອງເອີຍ ຢູ່ທາງບ້ານພີ້ແຫຼະ ກໍຈັ່ງວ່າກັນ ທາງໃດກໍໄດ້ເນາະ. ໂອ້ຍ ແຕ່ໜ້າເຫັນໃຈ ມີແຕ່ສະແດງຄວາມເສຍໃຈນຳເດີເນາະ ທາງບ່າວຍາວບ່າວບຸນ ພີ່ນ້ອງເອີຍ. ໄປ ດຽວລົງໄປຫາບ່າວຕຽງກ່ອນ ພໍດີກຳລັງຊິອອກນະຮະ ບ່າວຕຽງກຳລັງຈອດລົດຢູ່. ໂດຍ ໂດຍ ໄປພີ່ນ້ອງເອີຍ ລົດກໍຍັງບໍ່ທັນໄດ້ລ້າງຊ້ຳ ລົດບ່າວຕຽງກໍບໍ່ ລຸກກຸກກົວະ ພີ່ນ້ອງ ລຸຍອີກແລ້ວ. ລຸຍງານໜັກອີກແລ້ວ ຮອດພຸ້ນແຫຼະເນາະ ພະລາມ 2. ອ້າວ ຍ່ຽວໄດ້ທັບໝາກໍໄດ້ ຮອດພະລາມ 2 ທັບແລ້ວບາດນີ້ເນາະ. ໄປລູກ ໂອ້ຍ ໂອ້ຍ ເກີດເຫດແລ້ວ. ຕ້ອງເອົາໄວ້ສູງໆ. ຈ້າເອ ເຮລໂລ ຈ້າລູກ ຈ້າລູກ ເວລຄັມ ຈ້າກ່ອນ ຈ້າ ຈ້າ ສະບາຍດີ ສະບາຍດີ ສະບາຍດີກ່ອນລູກ. ຮຽບຮ້ອຍ ຍັນພໍ່ໄປປະມັນໄປເລີຍ. ໂອ້ ເຮລໂລ ຈ້າກ່ອນລູກ ຈ້າ ເຮລໂລ ໄປພໍ່ໄປປະກັນເດີ. ໄປເລີຍ ໄປເດີພີ່ນ້ອງເດີ. ໄປແລ້ວ ໄປຮັບເອົາເພິ່ນ. ໂດຍ ໂດຍ ກໍຮອດເນາະ. ໄຂ່ກໍບໍ່ແດງເດີ ໄປກໍບໍ່ໄດ້ນອນເລີຍ ຄືນນີ້ກໍບໍ່ໄດ້ນອນເລີຍ. ລູກກໍບໍ່ສະບາຍຢູ່ຕິ? ສອງເລີຍ ສອງ ເນາະ ບໍ່ໄດ້ນອນເລີຍ ຄືນນີ້ກໍໄດ້ ສະລຶມສະລືຢູ່. ກາງເວັນມາບໍ່ໄຂ້ນີ້ ໄຂ້ຄືນ ບັດໄຂ້ຄືນ ອົບ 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 ນີ້ໂມງອ່ະ ອຸ້ຍ ອັນນີ້ ຕັກເຂົ້າສານໃຫ້ມັນກ່ອນປະ ກິນຖ່ານບໍ່? ນັ່ງນີ້ກໍໄດ້. ໃສ່ນ້ອງບິວ ຮ້ອງນ້ອງບິວມາແດ່. ບິວ ບິວ ບິວດີ ເອື້ອຍນີ້ເພິ່ນ ເອື້ອຍເພິ່ນຝາກນີ້ມາໃຫ້. ບິວເອີຍ ບິວ ຕຶງ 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 ມາຫາກັນແດ່ແປັບໜຶ່ງ. ມີຂອງຈະໃຫ້. ເດີ ໄປໃສນະ? ເອົາແລ້ວ ຍາກໄປ ລຸກ ລຸກ ດີໃຫ້ແລ້ວ ເອົາພີ້ມາພີ້ ມາພີ້ ເຊົາແລ້ວວ່າເປັນໄຂ້ນະ. ນີ້ນັ່ງນີ້ ນັ່ງນີ້ ນັ່ງພໍ່ຕົວນີ້ມາ ມາພີ່ນ້ອງມາ ນັ່ງລົງລູກ ນັ່ງລົງ. ໂອ້ ຈົນຈ່ອຍນີ້ບໍ່? ອໍ ພິລຶກ ສະບາຍດີລູກ ສະບາຍດີກັນ ໂອເຄ ສະບາຍດີ. ມາພີ້ບໍ່ ມາພີ້ບໍ່ ມາ ມາລູກ ມາ ມາລູກ ມາລູກ ເອີ ມາລູກ ໂອເຄ ຄືກັນໄດ້ປານນີ້ບໍ່? ສັ່ນຕະປຸຍຢູ່ອັນນີ້ບໍ່? ເອີ ສັ່ນຕະປຸຍຢູ່. ໃຊ່ດິ ເອີ ໄມ່ຊັ້ນໄດ໋ນຳ ບໍ່ໄດ້ຢູ່ໄປ ໂພດໂພ. ເອົ້າ ບໍ່ເວົ້າຫຼາຍ ແຍກກັນຫ່າງເດີ ມີເອື້ອຍ ນັ້ນເອື້ອຍຕຸກຕາ ເພິ່ນຝາກເງິນມາໃຫ້ເຈົ້າເດີ. ໂອ້ ຫັ້ນເອົາ ຄົນລະເຄິ່ງເດີ ກັບນ້ອງເດີ ຄົນລະ 500 ເດີລູກເດີ. ເອື້ອຍຕຸກຕາ ຄົນໄທບໍ່? ໂດຍ ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ຕ່າງປະເທດພຸ້ນເດີ. ຂອບຄຸນ ຂອບຄຸນລູກ. ເວົ້າດູ ເວົ້າດູ ອີຫຼ້າເຄີຍເວົ້ານຳລູກ. ເວົ້າແນວໃດ? ລອງດູ. ຂອບໃຈເອື້ອຍຕຸກຕາເດີ. ຂອບຄຸນເດີເອື້ອຍຕຸກຕາ. ນົບມືລູກ ນົບມືດູ. ພໍ່ພາເວົ້າເດີ. ນົບມື. ຕັ້ງໃຈລູກ ຕັ້ງໃຈ. ນົບມືງາມໆ. ຂອບຄຸນເອື້ອຍຕຸກຕາ. ຂອບຄຸນເອື້ອຍຕຸກຕາ ທີ່ຝາກເງິນມາໃຫ້ຫຼານ. ທີ່ຝາກເງິນມາໃຫ້ຫຼານ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ສາທຸ. ສາທຸ. ໂອເຄ ເກັ່ງໆ ເກັ່ງ. ເຈົ້າຊິໃຫ້ໃຜເງິນ? ໃຫ້ພໍ່ຫຼືໃຫ້ແມ່? ເຈົ້າຊິໃຫ້ໃຜ? ເຮັດ ເຮັດ ໃຫ້ພໍ່ຫຼືໃຫ້ແມ່? ເຮັດ ເຮັດ ໃຫ້ໃຜ ໃຫ້ໃຜ? ໃຫ້ແມ່ຕູ້ບໍ່? ໃຫ້ແມ່. ໃຫ້ພໍ່ວ່າ ພໍ່ຊິພໍໄດ້ເຕີມນ້ຳມັນໄປ. ໂອ້ ເບິດຫຼາຍເດ້ເນາະ ເພິ່ນຮອດກັນເນາະ. ເຕັມຖັງນີ້ຮອດບໍ່? ຮອດ. ເອີ ແຕ່ວ່າກັບບໍ່ໄດ້ເນາະ. 2,000 ປາຍນະ ຮອດ ໄປກັບ 4,000 ປາຍ. ກິນຢາບໍ່? ນັ້ນກໍໄດ້. ບໍ່ໄດ້ຖາມຂ່າວໃຫ້ພີ່ນ້ອງຟັງເລີຍເດ້ ພີ່ນ້ອງ ເລື່ອງແມ່ຕູ້ກໍໄດ້. ເປັນແນວໃດແດ່? ໄຄເຊົາແລ້ວບໍ່? ຄຸນກອງພະລັງກອງ. ໄປ ຢ້ານວ່າເຈົ້າພາບບໍ່? ຢ້ານວ່າບໍ່ບຸນຖ້າ ຢູ່ໄປໂຄ້ງໄປນັ້ນ ຢ້ານວ່າມັນຄ່ຳເນາະ. ເອົາ ຂໍໂຕກ່ອນເດີ ເດີພີ່ນ້ອງເດີ ເນາະ ກະຄ່ຳຫັ້ນແຫຼະ ເລື່ອງຄ່ຳນີ້ຄ່ຳແນ່ນອນແຫຼະ. ສາມຄົນເນາະ ແມ່ນ ບໍ່ຍາວ ບໍ່ບຸນ ບໍ່ຕຽງ. ໂດຍ. ມີແຕ່ບໍ່ລີບໍ່ໄດ້ໄປນຳເດີພີ່ນ້ອງເດີ. ເປັນຫຍັງ ເບິ່ງທາງນີ້ແຫຼະ ທາງນີ້ເທື່ອນີ້ກໍລູກຫຼານຈະໄຂ້ຊິແຊວຢູ່. ບໍ່ໄດ້ເດີນທາງໄປນຳ. ເທື່ອມີຫຍັງກໍບໍ່ໄດ້ພາລູກຫຼານໄປຫາໝໍ. ອັນນີ້ກໍໄດ້ ຄືນນີ້ກໍໄຂ້ເນາະ. ອັນນີ້ຝາກໄປນຳແດ່ເດີ. ໂດຍ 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 ໂດຍ. ກິນຖ່ານບໍ່? ໄປບໍ່ໄດ້ແຕ່ເຊົ້າ. ເອີ ຂໍໜ້ອຍກວ່າ ໃສ່ອີກຈັກຖົງໜຶ່ງໄປ ຊິຝາກໄປນຳເລີຍ ຊັ້ນກໍໄດ້ ມັນກໍບໍ່ໄດ້ໄປໃກ້ເພິ່ນເລີຍເນາະ ກັນ ແມ່ນ ຮູ້ຈັກແພງກັນ ຫາໄປກິນຖ່ານນຳ. ອັນໃດແຕ່ກ່ອນ ແລກໆເລີ່ມມາປູກໝູກໍໄປຂໍໄມ້ລ້ຽງນ້ອງໃນນຳລາວ. ມາປູກຢູ່ນານະ. ຂໍຢູ່ລາວ ຂໍລາວໃຫ້. ຄົນໃນບ້ານເພິ່ນເສຍຊີວິດພີ່ນ້ອງ ແຕ່ຄົນຮູ້ຈັກລຶ້ງເຄີຍກັນ ເຄີຍໄປຢ້ຽມຢູ່ນາ ປີກ່ອນໆ ປີກາຍນີ້ບໍ່ ຖ່າຍຄລິບຢູ່. ໃຫ້ແມ່ລູກເງິນນະ ມັນເຫ່ຍແລ້ວຫາ ລາວຢູ່ນາ. ແມ່ນຫຼັງຂາດນະຫາ ໃຫ້ພໍ່ບໍ່? ໂອ້ຍ ຂອບໃຈ. ໂອ້ ເຕີມນ້ຳມັນແລ້ວພີ່ນ້ອງເອີຍ ເກັ່ງໄປຫຼາຍເຕີບ. ຊື້ນົມໃຫ້ເພິ່ນແຫຼະ. ໂອ້ຍ ນົມກໍບໍ່ໄດ້ໃຫ້ເວົ້າ. ຜູ້ນ້ອຍແມ່ນບໍ່? ເອີ ຈັກຜູ້ນ້ອຍຜູ້ໃຫຍ່. ນ້ອງຢູລີກິນອັນແກັດໜຶ່ງຈັກມື້ເບິດ? ປະມານສີ່ຫ້າມື້ບໍ່? ໄປສອງມື້ ສອງມື້ເທົ່ານັ້ນ. ຜູ້ນ້ອຍນີ້ບໍ່? ເອີ. ປາໂທ້ ກໍວ່າເປືອງແລ້ວເດ້ ອັນນັ້ນກໍວ່າອາທິດໜຶ່ງບໍ່ໄດ້ ບໍ່ຮອດອາທິດ ປະມານສາມສີ່ມື້ ຫ້າມື້ໄປ ຢ່າງເຫິງນະ ສີ່ມື້ ສອງມື້ນີ້ກ້ຽງຕັບເຮັດ ແກັດໜຶ່ງ ບໍ່ໄຫວບໍ່? ເອີ ອັນໃດກໍໄດ້ ໄຫວຈັກແລ້ວ. ເອີ ຕົກເລີຍລູກນ້ອງ ຕົກເລີຍ. ແມ່ ໄອ້ແນ່ຕິດກັນນະ ຜູ້ໜຶ່ງໄຂ້ໄຂ້ກັນ ລົວກັນເບິດເລີຍຫັ້ນແຫຼະ. ໝໍກໍບໍ່ໃຫ້ໃກ້ກັນເດີ ເດັກນ້ອຍໃກ້ບໍ່ໄດ້ ຮອດຍາມມັນແຫຼະ ໃກ້ໄດ້ຢູ່ເຮືອນດຽວ ໄຂ້ໄອຈົນບໍ່ມີສຽງອັນນັ້ນກໍໄດ້ ໄປຢູ່ລະວ່າລົດລາງກໍໄດ້ ຫາກໍໄປເຊາະສ້ອມມາວານນີ້ເນາະ ເຊັກມາເບິດແລ້ວເນາະ ກໍບໍ່ໄວກໍຊິບໍ່ຍາກຕິ ໄປເມືອງມັນແຫຼະ ໂອ້ ເມືອງມັນກໍ ໝ່ອງມັນນອກໆ ກໍຈະເວົ້າໄດ້ເມືອງກໍ ເຫັນ ຈັ່ງວ່າ ມັນກໍຊິບໍ່ມີໝ່ອງນອກປານໃດດອກ ທາງເສັ້ນທາງກໍລົດລາກລົດຫຍັງກໍບຶດດອກແຖວນີ້ ເພິ່ນ ໄປໃຫ້ເຂົາຕາຍ ເພິ່ນຕົວແລ້ວເນາະ ເພິ່ນມີບໍລິການເນາະ ລົດລາກລົດຫຍັງຢູ່ໄທ ຍັງເຖົ້າແລ້ວກໍຍັງກິນນົມຢູ່ ມີແຕ່ຝາກໄປກິນທານນຳແດ່ ພໍດີກະ ເຖົ້ານະ ດື້ ໂອ້ ບໍ່ມັກແທ້ ໝານ້ອຍໆ ກັດມຸ່ນເບິດ ແມ່ນຫຍັງກໍເກີດຂຶ້ນ ໄມ່ ຝາກກິນທານນຳລາວແດ່ເດີ ແສນໜຶ່ງເດີ ໄປ ເພິ່ນມີຄົນຕາຍຢູ່ບ້ານເຮົາ ພີ່ນ້ອງເອີຍ ໄປທຳບຸນນຳ ທານນຳເພິ່ນຫັ້ນແຫຼະ ຕາຍຄືວ່າຕາຍເລື້ອຍໆເນາະ ຄົນກໍໄດ້ ດຽວນີ້ກໍໄດ້ ມັນຫຼາຍ ຜູ້ໜຶ່ງແລ້ວກໍຜູ້ໜຶ່ງ ບ້ານໃຫຍ່ເດ້ ນີ້ໄປເລື້ອຍ ໆ ອັນນີ້ກໍ ລາວກໍແຕ່ເຫິງແລ້ວ ລາວກໍໄດ້ 2 ປີແລ້ວ ພິການເນາະ ແຕ່ວ່າອຸບັດຕິເຫດນັ້ນແຫຼະ ຍັງຢູ່ໄດ້ຮອດມື້ນີ້ ຕົກລົດໄຖບໍ່ ຄືວ່າຈັ່ງໃດ ໄປຊະ ໄປປະກ່ອນເດີ ໄປໂລດແຫຼະ ໂດຍ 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 ດີມີແຮງເດີ ເດີນທາງ ໂດຍ ເດີນທາງປອດໄພ ພີ່ນ້ອງເອີຍ ແລ້ວຈັ່ງວ່າກັນ ໂອ້ ນົກນີ້ກະແຊວໆຢູ່ ເດ ແມ່ຕູ້ມານັ່ງນີ້ນີ້ ຖາມໄຖ່ຖາມຂ່າວແດ່ຈັກໜ່ອຍ ບໍ່ຖາມຂ່າວແຕ່ເຫິງລະ ເປັນໃດ ດີມີແຮງ ສະບາຍດີ ໄຄລະບໍ່ ທາງນີ້ເປັນຈັ່ງໃດ? ໄຄຢູ່ ທຳມະດາ ກະໄດ້ຂ່າວດີຢູ່ ບ່າວລີກະເບິ່ງຄລິບບ່າວຕຽງມື້ນີ້ ດີໃຈພີ່ນ້ອງ ດີໃຈ ເຫັນໂລ່ງໃຈເຕີບຢູ່ ໄດ້ຂ່າວວ່າຄ່າໄຕລາວຂຶ້ນ ຄ່າໄຕເພິ່ນຂຶ້ນ ຄືວ່າຂຶ້ນ 5 ເປີເຊັນວ່າຊັ້ນ ຈາກ 3 ເປີເຊັນ ຄືແບັດເຕີຣີເຮົານີ້ນະ ມັນເຫຼືອ 3 ເປີເຊັນ ແລ້ວມັນຄ່ອຍໆ ສາກ ສາກຂຶ້ນ ສາກຂຶ້ນ ຫຼາຍໄປເທື່ອໜ້າຮອດ 10 ຮອດອີ່ຫຍັງໄປກໍໄຄເນາະ 6 ຮອດ 7 ຮອດ 8 ໄປ ເປົ້າ ອັນຮອດປະມານຈັກ 20 ປາຍກໍຢູ່ໄດ້ເປັນຄົນປົກກະຕິ 20 ເປີເຊັນເນາະ 20 ປາຍ ຂຶ້ນມາພຸ້ນ ແຕ່ວ່າຕ້ອງຄ່ອຍຂຶ້ນແຫຼະ ຄ່ອຍຂຶ້ນ ນີ້ເນາະ ທຳມະດາຢູ່ບໍ່ດຽວນີ້? ໃຜນະ ເຮົາຢາກກິນເຂົ້ານະ ກິນເຂົ້າແຊບແດ່ ທຳມະດາຢູ່ ຊ່ຳນີ້ກໍຢູ່ ນອນຫຼັບຢູ່ຕິ? ກິນອີ່ມນອນຫຼັບຢູ່ຕິ? ແມ່ນ ກິນເຂົ້າແຊບນອນຫຼັບກໍທຳມະດາ ໃຊ່ເນາະ ຢານັ້ນກໍໝໍດີເອົາມາໃຫ້ 20 ປາຍຖົງແດ່ ຢາກໍເຮົາຊິກິນ ໄວ້ລະວ່າຍາກ ມັນກໍໄປຍາກນຳເຂົາລະວ່າ ມັນບໍ່ແມ່ນຢາຊ້ຳນະບໍ່? ສະໝຸນໄພບໍ່? ມັນກໍສະໝຸນໄພພວກນີ້ແຫຼະ ໃຊ້ຢູ່ໃສ ມາເບິ່ງດູ ແມ່ນໃນ ຢາ ເດ້ ເພື່ອມາເຫັນຢູ່ ນີ້ມີຖົງໜຶ່ງ ໂຕນັ້ນອັນຢູ່ໃນ ກໍນີ້ແຫຼະ ມັນຂຶ້ນນຳໂຕນີ້ແມ່ນບໍ່? ກໍຈັ່ງວ່າ ກໍມັນຫຼາຍ ຫຼາຍໝ່ອງກິນ ມັນຂຶ້ນນຳໂຕໃດ ຈັກຊິ ນັ້ນກໍພໍ ນັ້ນກໍອຸ່ນກິນນຳແດ່ ນີ້ພີ່ນ້ອງ ແຕ່ວ່າມັນບໍ່ເຫັນເມັດມັນ ເປັນຂະໝິ້ນຊັນນະ ແມ່ນ ທີ່ແມ່ຕູ້ລາວກິນປະຈຳນະ ແຕ່ກໍ ແຕ່ແນວອື່ນກໍກິນຢູ່ ແຕ່ວ່າໂຕນີ້ບໍ່ຂາດ ກະເພາະກະຖືກ ອັນນີ້ມັນບໍ່ຜິດ ກິນໂຕນີ້ລະບໍ່ຂາດ ຢ່າເຮັດເດີລູກລະ ເພິ່ນບອກເວລາກິນຄັກແນ່ໂລດ ເວລາໄຕທຳງານ ຕັ້ງແຕ່ 5 ໂມງຈົນ 5 ໂມງແລງຮອດ 7 ໂມງແລງ ເພິ່ນໃຫ້ກິນຮັບປະທານເວລາໄຕທຳງານ ກໍຖືວ່າເພິ່ນເຈາະຈົງຄັກແນ່ແລ້ວນະ ເຂົາຖ່າຍ ລີມາອ່ານເບິ່ງກໍ ເອົ້າ ຄືວ່າແປກແທ້ວະ ເວລາເພິ່ນບອກ ບອກເວລາກິນ ບອກເວລາກິນ ເວລາໄຕທຳງານຫັ້ນນະ ກໍໂອເຄແຫຼະ ຄັນວ່າມັນອັນນີ້ກໍໄດ້ ກິນອີ່ມນອນຫຼັບກໍໄຄແລ້ວ ພັກຜ່ອນສະບາຍ ພີ່ນ້ອງ. ແຂ້ງຂາບໍ່ໄດ້ບວມບໍ່ໄດ້ຫຍັງ ບໍ່ ເພາະວ່າລາວຍ່ຽວລາວຫຍັງປົກກະຕິຢູ່ເດ້. ຄັນວ່າບໍ່ຍ່ຽວບໍ່ຫຍັງມັນກໍຈັ່ງວ່ານະ. ໜ້າຕາກໍສົດຊື່ນຢູ່ເນາະ. ບໍ່ໄດ້ກິນຢານອນຫຼັບລະວະ? ນອນ ບໍ່ ຫຼັບ ບໍ່ໄດ້ກິນ ນອນຫຼັບທຳມະດານີ້. ທຳມະດາ. ຄ່ອຍຫຼິ້ນໄດ້ລູກ. ໄຄຢູ່ ເພາະວ່າຊ່ວງໜຶ່ງຫັ້ນວ່ານອນບໍ່ຫຼັບວ່າຊັ້ນ. ນອນຫຼັບກໍເມື່ອຍເດ້. ນອນບໍ່ຫຼັບແລ້ວເຮັດໃຫ້ເມື່ອຍ ຄວາມດັນນີ້ ທຳມະດາ. ກິນເຂົ້າກໍແຊບ. ກິນກັບຫຍັງເຂົ້າຊຸມື້ນີ້? ແລ້ວແຕ່ ກິນນີ້ກິນເສັ້ນ ກິນ ກິນເສັ້ນ ກິນເສັ້ນເຝີ ແລ້ວແຕ່ຄິດຢາກ ກັບເຂົ້າປຸ້ນ. ບໍ່ກິນມັນໄດ້ແຍ່ໄດ້ກັບ ບໍ່ ບໍ່ໄດ້ກິນເຂົ້າປຸ້ນ. ມີເສັ້ນເຝີແຫ້ງ. ພວກເຂົ້າປຸ້ນມີກົດແດ່ ເຂົ້າປຸ້ນມັນຍືງທ້ອງ ເຂົ້າປຸ້ນນະ. ເປັນໄປໄດ້ບໍ່ກິນກໍຢ່າ. ແບບມັນຂອງດອງຕົວນີ້. ມັນເປັນກົດ. ກິນແຕ່ເຝີແຫ້ງໄດ້ ດວກກິນກັບນ້ຳສົດ. ແນວນັ້ນນະ ຄືໝໍບອກມານະ ກິນແນ່ ແນວມີວິຕາມິນ ໄຂ່ແຈ່ວ ຜົນລະໝາກລາກໄມ້ນີ້ກໍໄດ້ຢູ່ແລ້ວວ່າ. ຢ່າຊະລ່າໃຈເດ້ເນາະ ກິນໄຂ່ຂາວ ເຂົາຫຍັງກໍກິນນຳ ແນວທຳມະຊາດ. ນາງເອີຍ ກິນຢາແມ່ລູກ ທ່ຽງກັນແລ້ວຫາ. ບໍ່ກິນເຂົ້າ ໝໍບິວກໍຊະບໍ່ກິນດີດອກ. ແດ່ ຫຍັງລູກນະ? ຢ້ານບໍ່ລູກ? ຢ້ານໝາບໍ່ລູກ? ຂີ້ມູກຍ້ອຍຢູ່ຫັ້ນແຫຼະ. ອໍ ອັນນີ້ກະ ຈະຢ້ານໝາບໍ່ລູກບໍ່? ບໍ່ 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 ສໍ້ແທ້ນີ້. ໂອ້ ໂອ້ ລົ້ມແລ້ວ ໂອ້ ໂອ້ ເອົາພີ້ມານຳກັນພີ້ມາ. ຢ່າແມ່ເດ້ ຈະໄປດິນແມ. ເອົາພີ້ມາ. ເຈົ້າຢ່າດຶງຖົງຢາງຂາດເດີ. ຂອບໃຈ. ເອົາພີ້ມາ. ໝາຄົບເດ້ລູກ. ນົບມື. ເອົາ ຈູຈ້າຢູ່ ຈູຈ້າຢູ່ລູກ ຈູຈ້າຢູ່ ຈູຈ້າ. ເອົາພີ້ ໄປເຊັດມູກເລີຍ ເຊັດມູກເລີຍໄປ ເຊັດມູກເລີຍໄປ ຂີ້ມູກລໍເລີຍຮະ. ຢ່າກິນເດີ ໂນ ໂນ. ໂອ້ຍ ມັນກິນຂອງດົມໃນແຂງຄາຍແລ້ວ ມູກຍ້ອຍເລີຍ. ໂທ້ ຕະປຸຍຢູ່ໂຕ. ໂທຫາພໍ່ໄປລູກ ໂທຫາພໍ່ໄປ. ດູ ດູ ເຊັດມູກແດ່ ເຊັດມູກແດ່. ຈັບໂທລະສັບກໍໂລ ໂລ ໂລເລີຍເຈົ້າ. ມາເຮັດຖົງຂອງພໍ່ໄດ້ນີ້. ມາພີ້ມາ ມາພີ້ມາ. ຂໍໄດ້ລູກເອີຍ ມາພີ້ມາ. ນັ້ນລະມາ. ຂຶ້ນມາ ຂຶ້ນມາ ຂຶ້ນມາ. ຢູ່ເລີຍ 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 ຢູ່ເລີຍ. ເຮີ້ຍ ສະບາຍດີ ສະບາຍດີລະ ທຸຈ້າ. ຄືກັນແທ້ບັດນີ້. ເອົາ ສະບາຍດີ ເອົາ ທຸຈ້າລູກ ທຸຈ້າ. ຍົກມື ຍົກມື ຍົກມືກ່ອນ. ເຂົາວ່າຄືລູກອາດີພີ້ແຫຼະ ເຂົາວ່າຄືຢູລິຊ້ຳ ເຂົາວ່າ ເປເດັບເຊບຢູ່ ຄືຕຸ້ຍແຫຼະ ຄື ເປເດັບເຊບຢູ່ ເຂົາວ່າ. ເອົາ ສອງມືບໍ່ຫຸ້ມແລ້ວນີ້ ນີ້ກັນກຳທ້ອງໂຕນີ້ ສອງມືກັນບໍ່ໄດ້ຫຸ້ມແລ້ວນີ້. ປຸຍຢູ່ນີ້ ປຸຍຢູ່ນີ້. 15 ໂລແລ້ວຈັກນີ້ບໍ່? ກິນນົມສອງມື້ແກັດເບິດບໍ່? ຮ້ອຍດີ ມັນຫາກຊິນັ້ນຫັ້ນແຫຼະນີ້. ນົມໄຮຄິວນະ ມັນມີຢູ່ເກົ້າແພັກພີ່ນ້ອງ ແພັກໜຶ່ງນະມີຢູ່ສາມກ່ອງ ສອງມື້ເພິ່ນເຮັດກ້ຽງ ປ້າ ກ້ຽງ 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 ຊັ້ນກະໂຕລະສີ່ນະ ມື້ລະສີ່ແກັດປາຍ ກິນແນວໃດນີ້? ໂອ້ຍ ເອົາໃສ່ເທື່ອໜຶ່ງກໍນອນດູດກິນຄາວດຽວອະ. ເອົານະ ໄຫຼໂອກລົງແລ້ວນີ້ບໍ່? ອະຊຸຍ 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 ນົມຜັດແພງເທົ່າໃດ ໄຮຄິວ 700 ປາຍພຸ້ນເດ້. ບໍ່ ລູກຫຼານບໍ່ ບໍ່ ກ່ອງໜຶ່ງ ແກັດໜຶ່ງ. ນີ້ ທໍ່ໄປນີ້ນະ ນີ້ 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 ເອົາມາລູກ. ເອົາໄດ ເອົາ ບ້ານເຮົານີ້ ບ້ານເຮົາຖືກກວ່າຢູ່ພຸ້ນໃດ ບັດຊື້ຈັກແນວໃດ ຍັງງົງຢູ່. ບ້ານເຮົາປະມານ 600 ນີ້ບໍ ຢູ່ພຸ້ນເປັນ 700 ປາຍ. ເພິ່ນຂາຍແນວໃດ ງົງຄືກັນ. ເຂົາມາໃຊ້ມາຂາຍ ຂາຍຖືກກວ່າ ໄປຮັບບໍລິສັດມັນບໍ ແນວໃດນະ ມອງຖືກຈັ່ງໃດບໍ່ໝັ້ນໃຈຄືກັນ. ນະ ພີ່ນ້ອງ ກະມື້ນີ້ກະບໍລີມາ ມອບເງິນໃຫ້ຫຼານ ແລ້ວກະມາຖາມຂ່າວແມ່ຕູ້ນຳເລີຍເນາະ ເພາະວ່າບໍ່ໄດ້ຖ່າຍຄລິບໃຫ້ເບິ່ງແຕ່ເຫິງແລ້ວ. ບໍ່ຕຽງກຳລັງຊິເດີນທາງໄປພຸ້ນແຫຼະ ພະລາມ 2 ມຸ່ງໜ້າ. ປາດໂທ້ ເພື່ອຊິຮອດ ພະລາມ 2 ຢູ່ສວນບໍ່ໂຕ? ສວນບໍ່? ບໍ່ແມ່ນສວນ ໃສນະ? ໂອ້ຍ ບໍ່ເຫັນຊ້ຳ. ຈູບລູກບໍ່ ຫຼືຈູບແມ່? ວ່າຈູບແມ່ ຈະຫັນກ້ອງໄປຈັກໜ້ອຍວ່າ. ບາຍບາຍລູກ ບາຍບາຍ. ອັນນີ້ໄປ ຖົງເຂົ້າ ບໍ່ລືມຫຍັງບໍ່? ເພື່ອຊິໄປກໍທະເລລົບພຸ້ນ. ໄປ ສາວບອລລີກໍຊິຂໍໂຕເດີນທາງ ພີ່ນ້ອງ ໄປວຽກໄປງານກ່ອນ. ຊິໄປຮັບເຄື່ອງຢູ່ຂົນສົ່ງ ພະອາຈານເພິ່ນສົ່ງມາ. ປາດໂທ້ ຫຼາຍເຕີບ ຊິບໍ່ຕົກບໍ່ຝົນ ເນາະ? ຢູ່ມຸກພຸ້ນ ບໍ່ແລ້ວ ຢູ່ນີ້ ເຊໂນນີ້. ຈັ່ງວ່າກັນ. ນີ້ກໍໄດ້ ໄປຢູ່ດີມີແຮງເດີພີ່ນ້ອງເດີ. ນະ ໄຄແດ່ແລ້ວ ແມ່ຕູ້ກໍໄດ້ ຫາຍວັນຫາຍຄືນແລ້ວບັດນີ້ ກິນອີ່ມນອນຫຼັບເນາະ ບໍ່ຄຽດ ບໍ່ຄິດຫຍັງຫຼາຍ ກໍສະບາຍໆ ກໍຢູ່ໄດ້ດົນແລ້ວ ຄົນເຮົາບໍ່ຕ້ອງມີຫຍັງມາກມາຍ. ເຂົາຍັງບໍ່ໄດ້ຢູ່ຫັ້ນນະ. ໄປໆ ເດີນທາງ ເດີນທາງ. ອອກງານອີກແລ້ວ ອີເຖົ້າເນາະ. ໄປ ລຸຍເລີຍ. ບາຍບາຍ ບາຍບາຍ ບາຍບາຍ. ໂອເຄ ໄປໆ ເດີນທາງປອດໄພ. ສີຂາວ ແມ່ນສີຂາວ ສີຂາວຈົນເປັນສີໝອກຍັງວ່າ. ເອົາ ທາງນີ້ກໍສາວບຸນເນາະ ສະບາຍດີເດີ. ບໍ່ໄດ້ໄປວຽກບໍ່ມື້ນີ້? ມື້ນີ້ຍັງບໍ່ໄດ້ໄປມື້ນີ້. ທາງພໍ່ພິມເພິ່ນໄປເຮືອນ. ໂອ້ ໄປງານສົບບໍ່? ໂດຍ ໄປງານສົບ. ເຈົ້າ ເຈົ້າ ເຈົ້າ. ເລີຍຄືຊິບໍ່ໄດ້ໄປມື້ນີ້ ເພື່ອເພິ່ນສົ່ງເຖິງສະການແລ້ວ. ຄ່ຳພໍດີເນາະ. ເຖິງເວລາຂ້ອຍກັບ. ບອລລີກຳລັງອອກ. ແມ່ນ ໄປເດີ ໄປເດີ ຊະເດີ. ໂດຍ. ເຈົ້າ ເຈົ້າ. ເອົາແລ້ວ ມາຂໍແດ່ຈັກຄຳຊະມາ. ເນາະ ໝູ່ລະເຮັດແນວນີ້. ໄປປ້າໂລດ. ມາຂໍໂທດເດີພີ່ນ້ອງເດີ. ຂໍອະນຸຍາດບາດຄຳ. ລ້າງມືໃຊ່ລູກ. ມາເຮີ້ຍ ມາ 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 ມາ. ເຈົ້າລ້າງໄດ້ບໍ່ລູກ? ເພິ່ນລ້າງມືເນາະ. ມາເຮີ້ຍ. ມາ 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 ມາ. ຊົບ ຊົບ ຊົບ. ເຜັດໂພດ. ມາລູກ ພໍ່ ພໍ່ ໃສ່ປາແດກ ໃສ່ຖົ່ວ ເຜັດ ເຜັດເກີນ. ບາຍບາຍ ໂອເຄ ບາຍບາຍເດີ. ກິນຢູ່ນີ້ແຫບຄໍລະ. ບາຍບາຍ ບາຍບາຍ ບາຍບາຍ. ໂດຍ ໂດຍ. ຕໍ່ ໄປ ພີ່ນ້ອງ ບອລລີກໍຂໍໂຕເດີນທາງກ່ອນ. ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເດີ ທາງເອື້ອຍຕຸກຕາ ເພິ່ນຝາກເງິນມາໃຫ້ນ້ອງເຈນນີ້ກັບນ້ອງບິວລີ ຄົນລະ 500 ບາດ ວ່າຊັ້ນ ພໍໄດ້ຊື້ເຂົ້າຕົ້ມຂະໜົມກິນເນາະ. ເອົາ ຂອບອົກຂອບໃຈເອື້ອຍຫຼາຍໆເດີ ໃຫ້ເອື້ອຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ປາດຖະໜາສິ່ງໃດກໍໃຫ້ເອື້ອຍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງເນາະ. ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ເຮັງໆປັງໆເດີເອື້ອຍເດີເນາະ. ສາທຸ. ໄປກ່ອນແລ້ວ ບາຍບາຍ ເຈີກັນໃໝ່ພີ່ນ້ອງ ແນວໃດກໍໄດ້ເນາະ. ຝາກເປັນກຳລັງໃຈໃຫ້ທີມງານສາມໜຸ່ມເຮົານີ້ ກຳລັງເດີນທາງໄປກຸງເທບເນາະ. ທາງນັ້ນກໍເສຍໃຈນຳເພິ່ນຫຼາຍໆ ພີ່ນ້ອງເອີຍ. ເສຍຊີວິດແລ້ວ ທັງອ້າຍບ່າວຍາວ ບ່າວບຸນເນາະ ລຸງໜວດວ່າຊັ້ນ. ໄປຢູ່ດີມີແຮງ ບາຍບາຍ ເຈີກັນໃໝ່ພີ່ນ້ອງເດີ.